ຖ້າວ່າເຮົາເປັນຄົນໜຶ່ງທີ່ແບບວ່າເທຣດມາໄລຍະໜຶ່ງແລ້ວກໍເບິດໄຟ ເບິດໄຟໃນການເທຣດ ແຕ່ວ່າກໍຍັງເຊື່ອໝັ້ນຢູ່ໃນກົນໄກຂອງການເກັງກຳໄລຢູ່ວ່າ ຖ້າເຮົາມີຄວາມຮູ້ຈິງເນາະ ຫຼືວ່າເຮົາໄປຖືກທາງຈິງນະ ມັນກໍຕ້ອງໄດ້ກຳໄລຢູ່ແລ້ວເນາະ. ແຕ່ວ່າເຮົາເລີ່ມເບິດໄຟເນາະ ບໍ່ຢາກອອກແບບລະບົບເທຣດ ບໍ່ຢາກມານັ່ງເຝົ້າກຣາຟ ຫຼືວ່າເບື່ອກັບການເຮັດຕາມລະບົບຊ້ຳໆ ສະໝ່ຳສະເໝີລັກສະນະນີ້ເນາະ. ອັນນີ້ກໍເປັນຄວາມຮູ້ສຶກຂອງຫຼາຍໆຄົນເນາະ ບາງທີອາຍຸຫຼາຍຂຶ້ນກໍຈະເປັນແບບລັກສະນະນັ້ນ ແຕ່ກໍມີຄວາມເຊື່ອຢູ່ເດ້ວ່າ ກົນໄກນີ້ ທຸລະກິດນີ້ມັນສາມາດທີ່ຈະສ້າງກຳໄລໄດ້ເນາະ. ສະນັ້ນຫຼາຍໆຄົນກໍຈະຫັນໄປເລື່ອງຂອງ copy trade ເນາະ ເປັນໜຶ່ງໃນນັ້ນແຫຼະເນາະ copy trade ເນາະ ວ່າມັນຈະໃຫ້ຄຳຕອບບໍ່ເນາະ. ມື້ນີ້ເຮົາຈະມາເວົ້າເລື່ອງ copy trade ເນາະ ວ່າມັນແມ່ນອີ່ຫຍັງເນາະ ມັນປອດໄພບໍ່ ຫຼືວ່າມັນສາມາດສ້າງກຳໄລໄດ້ຈິງບໍ່ໃນຍຸກນີ້ ຍຸກປີ 2026 ນີ້ເນາະ. ແລະກໍເບິ່ງຄົນລະມຸມ ເບິ່ງໃນຫຼາຍມຸມເນາະ. ສຳລັບມຸມທີ່ເດັກໃໝ່ໄຟແຮງ ຈະເບິ່ງ copy trade ເປັນແນວໃດ? ສຳລັບຄົນທີ່ຢູ່ໂຕແລ້ວ ຫຼືວ່າເບິ່ງໃນ copy trade ວ່າມັນເປັນແນວໃດເນາະ ຈະມາອະທິບາຍໃຫ້ຮູ້ກັນ ແລ້ວກໍມາໂຊສູ່ກັນຟັງເນາະ. ເລີ່ມຈາກ copy trade ມັນແມ່ນຫຍັງເນາະ? ສຳລັບມືໃໝ່ ຫຼືວ່າຄົນທີ່ແບບວ່າຍັງບໍ່ທັນຮູ້ກົນໄກຂອງ copy trade ມັນຄືຫຍັງເນາະ? Copy trade ມັນຄືການ copy ຄຳສັ່ງກັນເນາະ. ມັນຍັງມີຄົນສອງກຸ່ມເນາະ. ກຸ່ມໜຶ່ງກໍຄື master ເນາະ ບໍ່ແມ່ນກຸ່ມດອກ ຄົນໜຶ່ງເນາະ ຄື master ແລ້ວກໍກຸ່ມໜຶ່ງກໍຄື follower ເນາະ. Master ນີ້ຄືຜູ້ທີ່ເຂົາຈະເປີດໃຫ້ copy ເນາະ ສ່ວນ follower ຄືຄົນທີ່ຈະ copy trade ເນາະ ຄົນທີ່ copy ຈາກຜູ້ທີ່ໃຫ້ copy ເນາະ. ໝາຍຄວາມວ່າຂ້ອຍເທຣດເກັ່ງ ຂ້ອຍເທຣດເກັ່ງ ຫຼືວ່າຂ້ອຍມີເຄື່ອງມືຫຍັງ EA ທີ່ສາມາດສ້າງກຳໄລໄດ້ ຂ້ອຍຢາກໃຫ້ຄົນອື່ນເທຣດຄືກັນກັບຂ້ອຍເປະໆ ແບບອັດຕະໂນມັດຈັ່ງຊີ້ ຂ້ອຍກໍເປີດ copy trade ເນາະ. ຫຼັງຈາກການ set up copy trade ມັນເຊື່ອມກັນແລ້ວເນາະ ຄົນ follower ເຂົາຈະເຂົ້າຕາມ master ເປະໆເນາະ. Follower ສາມາດມີຫຼາຍຄົນໄດ້ມາ copy ເນາະ ມັນກໍຈະເຂົ້າຕາມກັນເປະໆເນາະ. Master ກໍຈະໄດ້ ອາດຈະເປັນ profit share ຫຼືເປັນສ່ວນແບ່ງກຳໄລ ເປັນຄ່າຕອບແທນເນາະ ສຳລັບ master ເນາະ. Follower ກໍຈະເສຍໃຫ້ເຂົາໄປເນາະ ແລ້ວກໍ copy ກັນໄປຈັ່ງຊັ້ນເນາະ. ເມື່ອມັນເຊື່ອມກັນແບບນັ້ນແລ້ວເນາະ ເມື່ອມັນເຊື່ອມກັນແບບນັ້ນແລ້ວ ຄວາມສ່ຽງ ຫຼືວ່າອື່ນໆ ມັນກໍຈະຂຶ້ນຢູ່ກັບ master ເນາະ. ຖ້າວ່າ master ພາເຂົາໄດ້ກຳໄລເຕີບໂຕ ເຂົາກໍຈະໄດ້ກຳໄລຄືກັນເນາະ. ແລ້ວຖ້າວ່າ master ພາເຂົາລ້າງພອດຂາດທຶນ ເຂົາກໍຈະລ້າງພອດຄືກັນເນາະ. ແຕ່ວ່າມັນກໍຈະມີບາງສະຖານະການ ຫຼືວ່າບາງຢ່າງທີ່ master ອາດຈະຍັງຢູ່ ແຕ່ວ່າ follower ລ້າງພອດ ເຊິ່ງອາດຈະເຫັນຢູ່ ຫຼືວ່າ follower ອາດຈະບໍ່ລ້າງພອດ ແຕ່ master ລ້າງພອດ ກໍມີຄືກັນ. ດຽວເຮົາຈະໄປເບິ່ງໃນຂໍ້ຕໍ່ໄປເນາະ. ແລ້ວເຮົາມາເບິ່ງວ່າ copy trade ນີ້ມັນເໝາະກັບໃຜເນາະ. ຄືເຮົາເກີ່ນໄປໃນເບື້ອງຕົ້ນແລ້ວວ່າ ມັນກໍຈະເໝາະກັບຄົນທີ່ບໍ່ມີເວລາເທຣດເນາະ ບໍ່ມີເວລາເທຣດ ຫຼືວ່າບໍ່ມີ ເບິດໄຟຢູ່ໃນການເທຣດ ແຕ່ວ່າບໍ່ໄດ້ໝາຍຄວາມວ່າບໍ່ມີຄວາມຮູ້ເລື່ອງການເທຣດເລີຍໃດ໋. ອາດຈະເທຣດມາ ມີຄວາມຮູ້ຕະໜັກເຖິງຄວາມສ່ຽງ ເຂົ້າໃຈກົນໄກການຕະຫຼາດ ຫຼືວ່າເຂົ້າໃຈກົນໄກຕະຫຼາດຕ່າງໆຫຼາຍ ແຕ່ວ່າມັນເບິດແລ້ວເນາະ ແລ້ວກໍເລີຍມາພໍ້ master ຄົນໜຶ່ງທີ່ ໂອເຄ ສາມາດທີ່ຈະເຊື່ອໝັ້ນໄດ້ ກໍ copy ກັນ. ອັນນີ້ຄືເໝາະກັບຄົນກຸ່ມນີ້ເນາະ ກຸ່ມທີ່ບໍ່ຢາກເທຣດ ຄືວ່າຫັ້ນແຫຼະເນາະ ກຸ່ມທີ່ຢາກ ຈາກຜູ້ທີ່ເຮັດແລ້ວຢາກກາຍເປັນນັກລົງທຶນແຫຼະເນາະ ຢາກວາງເງິນລົງໄປແລ້ວເບິ່ງມັນເຕີບໂຕ ຫຼືວ່າຮັບຄວາມສ່ຽງຈາກການລົງທຶນເນາະ. ເຮົາຕ້ອງບໍ່ເບິ່ງຢູ່ໃນມຸມທີ່ວ່າໄດ້ກຳໄລຢ່າງດຽວ ເຮົາຕ້ອງເບິ່ງໃນມຸມທີ່ວ່າຖ້າມັນຂາດທຶນຈະຮັບໄດ້ບໍ່ຄືກັນເນາະ. ອັນນີ້ຄືເໝາະກັບກຸ່ມນີ້ເນາະ. ຖ້າວ່າເຮົາເປັນໄວລຸ້ນ ກຳລັງໄຟແຮງຢູ່ ກຳລັງພ້ອມທີ່ຈະເທຣດ ພ້ອມທີ່ຈະລຸຍຈັ່ງຊີ້ເນາະ ກໍມັນອາດຈະຍັງບໍ່ທັນເໝາະເນາະ ເພາະວ່າເຮົາຈະບໍ່ເຊື່ອໝັ້ນຄົນອື່ນ ເຮົາຈະບໍ່ເຊື່ອໝັ້ນຄົນອື່ນ ແລ້ວເຮົາກໍຈະບໍ່ ເຮົາຈະບໍ່ໄດ້ໂທດຕົວເອງ ເຮົາຈະໄປໂທດຄົນອື່ນເນາະ. ສະນັ້ນ ເອົາໃຫ້ມັນສຸດຂອງເຮົາເອງ ໃຫ້ເຮົາເບິດກ່ອນຈັ່ງໄປ copy trade ເນາະ. ອັນນີ້ຄືມຸມມອງສອງມຸມມອງເນາະ ມຸມມອງສອງມຸມມອງເນາະ. ເພາະວ່າຖ້າວ່າເຮົາເປັນຄົນທີ່ຍັງມີໄຟຢູ່ ຍັງພ້ອມທີ່ຈະເຮັດ ມີລະບົບຫຼວງຫຼາຍພາຍມາກທີ່ຈະພ້ອມທີ່ຈະເອົາມາເທຣດ ແຕ່ວ່າຈະຕ້ອງໄປ copy ຄົນອື່ນ ອາດຈະເບິ່ງວ່າຢູ່ໃນການກະຈາຍຄວາມສ່ຽງ ແຕ່ວ່ານະສຸດທ້າຍແລ້ວ ເຮົາກໍ ເຮີ້ຍ ເຮົາຍັງມີແຮງຢູ່ເດ ເຮົາຈະໄປກັອບປີ້ຄົນເຮັດຫຍັງ ເຮົາສ້າງຂອງເຮົາເອງເນາະ. ເພາະວ່າຫຼັກການແລ້ວມັນກໍຄື ເຂົາແນະນຳໃຫ້ເທຣດຕົວເອງຫັ້ນແຫຼະ ໃຫ້ຕົວເອງເທຣດເອງຫັ້ນແຫຼະ. ແຕ່ວ່າຄັນເຮົາໄປບໍ່ໄດ້ຈິງໆ ເຮົາໂອເຄ ເຮົາມີເງື່ອນໄຂພໍ ເຮົາຈະໄປກັອບປີ້ຄົນອື່ນເນາະ. ອັນນີ້ຄືສຳລັບໃນມຸມມອງຄົນທີ່ແບບວ່າຍັງມີໄຟຢູ່ເນາະ ອັນນີ້ກໍເຂົ້າໃຈເນາະ. ແຕ່ວ່າສຳລັບຄືເວົ້າວ່າຄົນທີ່ເຂົາຢູ່ໂຕແລ້ວເນາະ ຂີ້ຄ້ານເບິ່ງກຣາຟແລ້ວເນາະ ບໍ່ຢາກເຮັດຕາມກົດແລ້ວ ເພາະວ່າການເທຣດນີ້ມັນບໍ່ໄດ້ຄືແບບວ່າ ເຮົາເຂົ້າໃຈວ່າເທຣດໄດ້ກຳໄລແລ້ວກໍຄືວ່າ ໂອ້ ສະບາຍເລີຍ ຫຼືວ່າບໍ່ຕ້ອງໄປເຮັດອີ່ຫຍັງເພີ່ມ ຄືສະບາຍ ມັນບໍ່ແມ່ນແບບນັ້ນເນາະ. ການເທຣດນີ້ມັນເປັນວຽກທີ່ຕ້ອງໃຊ້ຄວາມສະໝ່ຳສະເໝີ ມີກິດຈະວັດທີ່ເຮັດປະຈຳເນາະ ຄວາມສະໝ່ຳສະເໝີ ອັນນັ້ນຄືສິ່ງທີ່ຍາກທີ່ສຸດ. ຕື່ນມາຕ້ອງເຮັດແບບນີ້ແບບນີ້ ຕ້ອງເບິ່ງແບບນີ້ທຸກມື້ ເຊິ່ງບາງທີມັນກໍໜ້າເບື່ອ ມັນກໍໜ້າເບື່ອເນາະ. ໂອເຄເນາະ ໃຫ້ເຂົ້າໃຈວ່າຄົນສອງກຸ່ມໃນມຸມມອງນີ້ ໃນມຸມມອງ copy trade ຫັ້ນເປັນແບບນັ້ນເນາະ. ແລ້ວເຮົາມາເວົ້າເລື່ອງແພລດຟອມທີ່ເຂົາຈະເປີດໃຫ້ copy trade ເຮົາຈະ copy trade ໄດ້ແນວໃດເນາະ. ກະຄືສ່ວນຫຼາຍກໍຈະຜ່ານແພລດຟອມຂອງໂບຣກເກີເນາະ ໂບຣກເກີທຸກໂບຣກເກີກໍຈະມີ copy trade ເນາະ. ມີບາງໂບຣກກໍທີ່ບໍ່ມີ ແຕ່ວ່າມີບາງໂບຣກ ມີຫຼາຍໂບຣກ ມີລະບົບ copy trade ເບິດເນາະ. ໃນໂບຣກເຂົາເຈົ້າກໍຈະລວບລວມລາຍຊື່ມາສເຕີໄວ້ເນາະ ເຊິ່ງເຮົາສາມາດຫາເລືອກມາສເຕີຢູ່ໃນຫັ້ນໄດ້ເລີຍເນາະ. ຫຼືວ່າທ່ານຈະຮູ້ຈັກກັບໃຜ ຫຼືວ່າມີຄົນທີ່ເປີດຢູ່ ຮູ້ຈັກກັນເປັນການສ່ວນໂຕ ແລ້ວກໍພາກັນມາ copy ຜ່ານແພລດຟອມນັ້ນກໍໄດ້ຄືກັນເນາະ. ແລ້ວກໍວິທີການເລືອກມາສເຕີ ວ່າເຮົາຈະເລືອກມາສເຕີຈາກອີ່ຫຍັງເນາະ ອັນນີ້ກໍຄືເຮົາບອກໄປກ່ອນໜ້ານີ້ແຫຼະວ່າ ທ່ານຈະຕ້ອງມີຄວາມຮູ້ເລື່ອງການເທຣດ ມີຄວາມຮູ້ເລື່ອງຂອງກົນໄກຂອງຕະຫຼາດເນາະ ມີຄວາມຮູ້ເລື່ອງຄວາມສ່ຽງ ເລື່ອງກຳໄລ. ສະນັ້ນກໍບໍ່ໄດ້ເປັນເລື່ອງຍາກທີ່ເຮົາຈະເລືອກມາສເຕີເນາະ. ເຮົາກໍຈະເລືອກຈາກກຳໄລເຂົາ ອາຍຸບັນຊີທີ່ເຂົາເປີດມາ ລໍລາວ ອີ່ຫຍັງປະມານນີ້ເນາະ. ເຊິ່ງຄັນເຮົາຜ່ານຕົວນັ້ນແລ້ວ ພວກນີ້ເຮົາກໍຈະຕະໜັກຫຼາຍເນາະ. ໂອເຄ ບັດນີ້ເຮົາໄປເວົ້າເລື່ອງທີ່ເຮົາເວົ້າໄວ້ກ່ອນໜ້ານີ້ ຄືຜົນຮັບຈາກການເທຣດເນາະ ວ່າບາງຄົນກະໄດ້ກຳໄລ ບາງຄົນບໍ່ໄດ້ກຳໄລ. ອັນນີ້ເຮົາເຈີມາກັບໂຕ ເພາະວ່າເຮົາເປີດ copy trade ຢູ່ເນາະ. EA ຂອງເຮົາ ຫຼື Rocket EA ປັດຈຸບັນກະມີຍອດຄ່ອນຂ້າງຫຼາຍຢູ່ ແລ້ວກະມີຄົນ 20 ກວ່າຄົນເນາະ 20 ກວ່າຄົນ ເກືອບ 30 ຄົນຢູ່ໃນການ copy ເນາະ. ແລ້ວເຮົາມາເບິ່ງວ່າຢູ່ໃນຫັ້ນມີຄົນທີ່ກຳໄລຫຼາຍ ກຳໄລໜ້ອຍ ແລ້ວກະດ່າງພອດ ແລ້ວກະຂາດທຶນກະມີເນາະ. ເປັນຫຍັງຈຶ່ງເປັນແບບນັ້ນເນາະ? ເປັນຫຍັງຈຶ່ງເປັນແບບນັ້ນເນາະ? ເຮົາຕ້ອງເຂົ້າໃຈວ່າມາສເຕີຜູ້ທີ່ເຂົາເປີດ copy trade ແນ່ນອນມັນຈະຕ້ອງມີກົດມາ ໜຶ່ງ ຈະຕ້ອງຝາກເງິນເທົ່ານີ້ເປະເນາະ ຫ້າມຫຼຸດນີ້ ຫ້າມເກີນນີ້ເນາະ ເກີນຫັ້ນໄດ້ ແຕ່ວ່າຫ້າມຫຼຸດ ໃຫ້ສ່ຳນີ້ເປະໆເນາະ. ບາງທີ follower ກໍມີເງິນບໍ່ພໍບໍ່ຮອດ ກໍໄປແຫກກົດໂຕນີ້ເນາະ ໃສ່ເງິນຈຳນວນໜ້ອຍກວ່າເນາະ. ອັນນີ້ເມື່ອມັນຖືກໄລຍະລໍລາວ ມັນກໍຈະລ້າງພອດເນາະ ຄັນວ່າເງິນເຮົາບໍ່ຫຼາຍພໍທີ່ຈະຮັບມັນເນາະ. ອັນນີ້ກໍຄືສ່ວນທີ່ລ້າງພອດໄປເນາະ ແລ້ວກໍສ່ວນທີ່ຂາດທຶນສ່ວນຫຼາຍກໍຈະເປັນເຂົ້າໃນຊ່ວງທີ່ມັນລໍລາວເນາະ ໃນຊ່ວງທີ່ມັນລໍລາວມັນກໍຈະເຈີ ອັນນັ້ນເປັນສ່ວນນ້ອຍໆດອກ ສ່ວນນ້ອຍໆ ລ້າງພອດສ່ວນນ້ອຍໆເນາະ. ແລ້ວຫຼາຍໆຄົນກໍໄດ້ກຳໄລ 100 ເປີເຊັນໄປແລ້ວ ກາຍຕົ້ນທຶນໄປແລ້ວ ຫຼື 200 ເປີເຊັນໄປແລ້ວກໍມີເນາະ ເນື່ອງຈາກວ່າເຂົາ copy ໃນໄລຍະຕົ້ນໆ ທີ່ເຮົາເປີດ copy ເນາະ. ສຳລັບຄົນທີ່ມາຮູ້ໃໝ່ກໍໂອເຄ ກໍອາດຈະຍັງກຳໄລບໍ່ຫຼາຍ ອັນນີ້ມັນກໍເປັນປົກກະຕິຂອງການ copy trade ຢູ່ແລ້ວເນາະ. ອັນນີ້ກໍຄືເລື່ອງຂອງ copy trade ເນາະ ກໍປະມານນັ້ນເນາະ. ກໍສຳລັບໃຜທີ່ຢາກ copy trade ເນາະ ກໍໄປເລືອກຫາ ຄືບອກ ແຕ່ວ່າບາງທີຖ້າທ່ານຢາກລອງເບິ່ງ ເຮົາມີແຈກ password ເນາະ ເຮົາມີແຈກ account investor password ໃຫ້ໄປ log in ເບິ່ງວ່າການທຳງານຂອງ EA ຂອງເຮົາເປັນແນວໃດ ມັນເປີດ copy ເປັນແນວໃດເນາະ ແລ້ວກະສາມາດຕິດຕໍ່ມາສອບຖາມໄດ້ ປະມານນັ້ນເນາະ.